ໃນວັນທີ 12 ກຸມພາ 2026 ໄດ້ມີກອງປະຊຸມທົບທວນການຄຸ້ມຄອງການເງິນຂອງແຜນງານໂຄງການທີ່ນຳໃຊ້ທຶນກູ້ຢືມ ແລະ ຊ່ວຍເຫຼືອລ້າຈາກຕ່າງປະເທດ, ໂດຍການເປັນປະທານຂອງທ່ານ ວິເລດ ກິນນະວົງ ຫົວໜ້າກົມຄຸ້ມຄອງໜີ້ສິນສາທາລະນະ, ມີບັນດາຄະນະຫ້ອງການ, ຄະນະກົມ, ຕາງໜ້າຈາກບັນດາກົມ, ກະຊວງຂະແໜງການ, ຫົວໜ້າ, ຮອງຫົວໜ້າໂຄງການ ພ້ອມດ້ວຍພະນັກງານວິຊາການກ່ຽວຂ້ອງເຂົ້າຮ່ວມ. ໂອກາດນີ້, ທ່ານ ວິເລດ ກິນນະວົງ ໄດ້ມີຄຳເຫັນວ່າ, ກອງປະຊຸມສະຫຼຸບຕີລາຄາ, ທົບທວນການຈັດຕັ້ງປະຕິບັດບັນດາໂຄງການທີ່ນຳໃຊ້ທຶນຊ່ວຍເຫຼືອທາງການເພື່ອການພັດທະນາ ແມ່ນມີຄວາມສຳຄັນ ເພາະໄດ້ພ້ອມກັນສະຫຼຸບຕີລາຄາ ແລະ ປະກອບຄຳຄິດເຫັນໃສ່ການຈັດຕັ້ງປະຕິບັດບັນດາໂຄງການທີ່ນຳໃຊ້ທຶນຊ່ວຍເຫຼືອເພື່ອການພັດທະນາໃນປີ 2025 ທີ່ຜ່ານມາ. ພ້ອມນັ້ນ, ໄດ້ມີການປຶກສາຫາລື, ແລກປ່ຽນບົດຮຽນກ່ຽວກັບຈຸດດີ, ຈຸດອ່ອນ ແລະ ຂໍ້ຄົງຄ້າງໃນການຈັດຕັ້ງປະຕິບັດຜ່ານມາ ແລະ ກຳນົດທິດທາງແຜນການຮ່ວມກັນໃນການຈັດຕັ້ງປະຕິບັດການນຳໃຊ້ເງິນຊ່ວຍເຫຼືອລ້າເພື່ອການພັດທະນາໃນປີ 2026 ນີ້. ທຶນຊ່ວຍເຫຼືອເພື່ອການພັດທະນາທີ່ປະກອບດ້ວຍເງິນກູ້ຢືມ ແລະ ເງິນຊ່ວຍເຫຼືອລ້າໃນຮູບແບບສອງຝ່າຍ ແລະ ຫຼາຍຝ່າຍ ເປັນແຫຼ່ງທຶນໜຶ່ງທີ່ສຳຄັນ ແລະ ຈຳເປັນໃຫ້ແກ່ລັດຖະບານ ເພື່ອນຳໃຊ້ເຂົ້າໃນການລົງທຶນຂອງລັດໃນຮູບແບບແຜນງານ ແລະ ໂຄງການ, ປະກອບສ່ວນສຳຄັນເຂົ້າໃນແຜນພັດທະນາເສດຖະກິດສັງຄົມຂອງລັດຖະບານໃນແຕ່ລະໄລຍະ. ສະນັ້ນ, ພວກເຮົາໃນນາມຜູ້ຈັດຕັ້ງປະຕິບັດວຽກງານໂຄງການທີ່ນຳໃຊ້ທຶນຊ່ວຍເຫຼືອເພື່ອການພັດທະນາ ຕ້ອງໄດ້ຮັບປະກັນເຮັດໃຫ້ການຄຸ້ມຄອງ ແລະ ນຳໃຊ້ແຫຼ່ງທຶນດັ່ງກ່າວຖືກຕ້ອງຕາມລະບຽບການ ແລະ ເກີດປະສິດທິພາບ ແລະ ປະສິດທິຜົນສູງສຸດຕໍ່ການພັດທະນາເສດຖະກິດ ແລະ ສັງຄົມ. ກອງປະຊຸມຄັ້ງນີ້, ກະຊວງການເງິນ, ຜູ້ເຈລະຈາສັນຍາເງິນກູ້ຢືມ ແລະ ຄຸ້ມຄອງການເບີກຖອນ, ບັນດາກະຊວງ, ຂະແໜງການທີ່ເປັນເຈົ້າຂອງໂຄງການ ແລະ ຜູ້ຈັດຕັ້ງປະຕິບັດໂຄງການທີ່ນຳໃຊ້ເງິນກູ້ຢືມ ແລະ ຊ່ວຍເຫຼືອລ້າ ຈະໄດ້ມີການປຶກສາຫາລືແລກປ່ຽນບົດຮຽນ ແລະ ປະກອບຄຳຄິດເຫັນຕໍ່ການຈັດຕັ້ງປະຕິບັດວຽກງານດັ່ງກ່າວໃນໄລຍະຜ່ານມາ ເພື່ອນຳໄປປັບປຸງແກ້ໄຂໃນການປະຕິບັດປີ 2026 ເປັນຕົ້ນ ແມ່ນການປັບປຸງຂັ້ນຕອນໃນການເຮັດວຽກ, ຂອດປະສານງານ, ການຕໍ່ອາຍຸສັນຍາ, ດັດແກ້ສັນຍາ ແລະ ຈັດສັນຫ່ວງລາຍຈ່າຍຂອງແຜນງານໂຄງການຄືນໃໝ່.